ມາເລີຍ. ອໍ ຍຸງກັດຈົນເຕັມໜ້າ. ເອີຍ ເລີດ. ມີປະສົບການຈາກການໄປຫາໜໍ່ນະອີ່ແມ່. ໂອ້ຍ ຍຸງກັດເວີຍ. ໂອເຄ ໂອເຄ ໃສ່ຖົງ ໃສ່ຖົງ ໃສ່ຖົງ. ມຶງເອົາພ້າມາດູ ໃຫ້ເຈົ້າເປັນໄພ ມຶງເປັນໄພອະ. ຢ່າເລີຍ ຫາກໄດ້ບ່ອນໃດກໍເອົາກໍຫ້ວຍ ຫົວວະ. ຕີ ໂຕທີ່ກິນໄດ້ມຶງບໍ່ເອົາຂຶ້ນມາ. ຫຼານລຸງແວວຊະຢ່າງ. ເລີກເປັນເອົາແລ້ວຈະບໍ່ເອົາ ເລີກເປັນເອົາຈະເອົາໝົດ. ໃຫ້ກູຫັນໄປຫຍັງ? ຫຍັງນະ? ຍຸງກັດນີ້ລະບໍ? ຮີບເຮັດຮີບເມື່ອຍນີ້. ເອົາ ສະພາບ ທັງໄດ້ທັງເອົາ ຈະຮົ່ວມາກເລີຍ. ມຶງກົ້ມໄປຊິລະ. ນີ້ເຫັນໜ້າມຶງຊັດເຈນບໍ່ລະ? ຍຸງກັດນະ. ອັນນີ້ສອນຈັ່ງໃດວະ? ມຶງ ກູເອົານີ້ ຂ້າງໃນພຸ້ນຊິ ດູ. ມຶງພໍແລ້ວເນາະ ຂຸດໜໍ່ນະ. ເອົາຢູ່ຕົງກໍໄດ້. ຕອນທີ່ໄອ້ມາຂຸດໜໍ່ ນີ້ຄືຊຸມໜໍ່. ໄອ້ຢາ ຍຸງຫຼາຍມາກເລີຍ. ໂອ້ຍ ຍຸງກັດໜ້າ. ໄອ້ຢາ ຍຸງກັດໜ້າ ຊ່ວຍດ້ວຍ ຜູ້ປະສົບໄພ. ເອີຍ ເປ້ ມຶງລົງມາຖ່າຍໝູ່ກູນີ້. ຕອນນີ້ພາລະກິດເຮົາມາຫາໜໍ່ກະໄດ້ຢູ່ ໜໍ່ຢູ່ໜ້ອຍໜຶ່ງໃນຖົງ ແຕ່ກຳລັງຊິຟ້າວຂຸດໃຫ້ຟ້າວເມືອ ເພາະວ່າຍຸງຫຼາຍ ຢູ່ປ່າໄມ້ປ່າໄຜ່ ຍຸງຄັກໆ. ອັນນີ້ຂະໜາດຢູ່ແຄມທາງນະ ຕົ້ນສຸມໜໍ່ໄມ້ໄຜ່ຢູ່ແຄມທາງ ຍຸງກໍຍັງບັກຫຼາຍໆ. ໂອ້ຍ ຕາຍແລ້ວ ໄອໄມ່ໄຫວແລ້ວ. ໂອ້ຍ ຮ້ອນກໍຮ້ອນ ຍຸງກໍຫຼາຍ. ອັນນີ້ໃຫ້ນ້ອງສາວຂຸດໄປກ່ອນ ຕົວເອງຂຸດບໍ່ໄຫວແລ້ວ ຍຸງຫຼາຍ ຍຸງຫຼາຍ. ໂອເຄ ໂອເຄ ດຽວກູເອງ. ແຕ່ຕີນມັນ ຈັບບໍ່ໄດ້ ດຽວຂ້ອຍເຮັດເອງ. ເອົາ ບໍ່ ຕົວນັ້ນຖ່າຍແລ້ວ ພໍແລ້ວ. ບ່ອນໃດໂຕຊິເອົາ? ໃນຫັ້ນນະ. ຂ້າງໃນເອົາຍາກຊະບໍ່? ຍາກ ບໍ່ເອົາກໍໄດ້. ໜໍ່ກໍບໍ່ໄດ້ອຶດຢາກປານນັ້ນ. ໜໍ່ບໍ່? ຖ່າຍສຽງນົກນຳ. ASMR. ໂອ້ ກູລຳຄານຍຸງນີ້ເດ້ ກູເຫັນຍຸງແລ້ວກູຄັນມືນະ ຕົບບໍ່ໄດ້ນະ. ນີ້ບັກນີ້ມັນຮູ້ຄວາມວ່າມັນເຮັດໃຫ້ ຕົງໜ້າ ເອີຍ ອຸ້ຍ ຖ່າຍກູຊິຈະ.